ໃນເວລາອື່ນ, ມີຊາຍໜຸ່ມຄົນໜຶ່ງຊື່ວ່າສົມພອນ ທີ່ໄດ້ຫຼົງເຂົ້າໄປໃນຖ້ຳກອງລໍໃນແຂວງຄຳມ່ວນ. ບາງຄັ້ງສົມພອນເຄີຍໄດ້ຍິນຂ່າວລືວ່າ ຢູ່ໃນຖ້ຳນີ້ມີສະຫຼອງລັບທີ່ມີນ້ຳໃສມາຈາກຕານ້ຳນ້ອຍ, ເຄີຍຖືກເຂົ້າໃຈຜິດວ່າເປັນສາເຫດຂອງອຸບັດເຫດລົດຢູ່ໃນອຸມົງ. ມື້ໜຶ່ງ, ສົມພອນຕັດສິນໃຈຈະສຳຫຼວດຄວາມລຶກລັບຂອງຖ້ຳນີ້. ເຂົາເດີນເຂົ້າໄປໃນຖ້ຳ ແລະ ພົບນ້ຳທີ່ສົງບົບ ແລະ ມືດມົວ, ພ້ອມທັງຫີນໝອກເກົ່າແກ່ທີ່ຫ້ອຍຢູ່ດັ່ງຍາມລະວັງທີ່ເງີບນັ້ນ. ເພື່ອຮັບປະກັນຄວາມປອດໄພຂອງຕົນ, ສົມພອນໄດ້ຫາຜູ້ນຳທາງຜູ້ເຖົ້າຊື່ພູພະລະພັດ, ຊາວບ້ານກໍລານີ ຜູ້ເຮັດວຽກເປັນຜູ້ນຳທົ່ວເທື່ອງ. ໃນຕອນເຊົ້າແຕ່ຕື່ນ, ພູພະລະພັດໄດ້ນຳເຂົາໄປຮອດສຸດປາຍຖ້ຳ, ທີ່ນັ້ນນ້ຳໄຫຼລົງມາຈາກຫ້ອງຂ້າງເທິງ. ໃນເວລານັ້ນ, ໄມ້ຄານຖືກຈົມນ້ຳຮ່ວມກັນ, ສ້າງເປັນທາງຜ່ານແຄບ. ຖ້ຳຮູ້ສຶກອຶດອັດ ແລະ ສະທ້ອນສຽງ. ບາງຊ່ວງຂອງນ້ຳໄຫຼໄວ, ແຕ່ຕາມຕຳນານທ້ອງຖິ່ນ, ທຸກຢອດນ້ຳ ແລະ ສຽງສະທ້ອນທຸກຢ່າງຖືກກ່າວວ່າເປັນສຽງຮ້ອງໄຫ້ທີ່ເສົ້າໝອງ, ສະທ້ອນກັນໄປຢ່າງບໍ່ມີວັນສິ້ນສຸດ. ພາຍໃນສະຖານທີ່ສັກສິດຂອງຖ້ຳ, ແສງສະຫວ່າງຈາກແຮ່ທີ່ສົ່ງແສງໄດ້ເບົາ, ເຮັດໃຫ້ເຫັນເກັບປາສະທ້ອນແສງຢູ່ຝາດ້ານຊ້າຍ ແລະ ນ້ຳເຫຼົ່ານ້ອຍໄຫຼຢູ່ຂ້າງນັ້ນຢ່າງເງີບ. ສຸດທ້າຍ, ສົມພອນ ແລະ ພູພະລະພັດໄດ້ອອກຈາກປາກຖ້ຳໄປສູ່ແສງຕາເວັນອັນອົບອຸ່ນ, ໃຈຂອງເຂົາເຕັມໄປດ້ວຍຄວາມທຶ່ງທື່ນ. ເຂົາໄດ້ຮູ້ວ່າຖ້ຳກອງເລ່ບໍ່ແມ່ນສະຖານທີ່ອັນຕະລາຍ, ແຕ່ເປັນຫຼັກຖານມີຊີວິດຂອງຄວາມລຶກຊຶ້ງ ແລະ ຄວາມສະຫງົບສຸກຂອງພື້ນແຜ່ນດິນລາວ. ພວກເຮົາອາດຈະກັບມາອີກ, ແຕ່ຄວາມຊຸ່ມ ແລະ ແສງສະຫວ່າງທີ່ປຽບປົດທີ່ເຮົາໄດ້ປະສົບຈະຍັງຄົງເປັນຄວາມພິສົດໃນໃຈຂອງພວກເຮົາຕະຫຼອດໄປ.